ສະບາຍດີທຸກທ່ານທີ່ຮັກແພງທັງຫຼາຍ. ມື້ນີ້ຈະມາເວົ້າເຖິງເລື່ອງບັນຫາລະດູຝົນເນາະ ອັນນີ້ນະ ມາເຈາະເລິກນຳກັນເລີຍ. ເອົາ ມາເຂົ້າເລື່ອງເລີຍເດີບັດນີ້. ຂໍ້ດີຂອງການຝົນຕົກເນາະ ຫຼືວ່າລະດູຝົນນີ້ນະ ມັນມີຂໍ້ດີກໍຫຼາຍຢ່າງຄືກັນເນາະ ໂຕນີ້ນະ. ເພາະວ່າໜຶ່ງມາໃນເວລາຝົນຕົກມາຫຍັງນະ ເຮັດໃຫ້ພືດພັນທັນຍາຫານຫຍັງ ຂອງປູກຂອງຝັງແມ່ນຫຍັງເນາະ ອຸດົມສົມບູນດີ ແລ້ວມັນເຮັດໃຫ້ຕົ້ນໄມ້ໃບຫຍ້າຫຍັງ ພືດພັນທັນຍາຫານຫຍັງ ຂຽວອຸດົມສົມບູນດີເນາະ ເພາະວ່າມັນເປັນນ້ຳ ມັນຫຼໍ່ລ້ຽງຕົ້ນໄມ້ອັນນີ້ອັນນັ້ນເນາະ ອັນນີ້ນະ ເຮັດໃຫ້ການທຳມາຫາກິນຂອງມະນຸດເຮົານີ້ມີຄວາມສະດວກສະບາຍ ອັນນີ້ນະ. ວ່າຄືຕົວຢ່າງວ່າເຮັດນາແມ່ນຫຍັງເນາະ ຕ້ອງການນ້ຳເດ້ ນີ້ນະ ແລ້ວຕົ້ນໄມ້ມັນກໍຕ້ອງການອັນທີ່ວ່າເກືອແຮ່ຈາກນ້ຳຝົນທີ່ວ່າຕົກລົງມານະ ແລ້ວເຮັດໃຫ້ດູດຊຶມເອົາເກືອແຮ່ຫຼາຍໆຊະນິດຫັ້ນເນາະ ມາຫຼໍ່ລ້ຽງຊີວິດຂອງຕົວເອງຫັ້ນນະ ເຮັດໃຫ້ພືດພັນທັນຍາຫານຫຍັງຂຽວອຸດົມສົມບູນ ເປັນໂລກສີຂຽວ ແລ້ວກໍເປັນຊ່ວງທີ່ວ່າລະດູເນາະ ທີ່ວ່າເຮັດໃຫ້ຕົ້ນໄມ້ໃບຫຍ້າຫຍັງງອກງາມ ແລ້ວກໍແບບມັນເພີ່ມພູນເຄື່ອງປູກຂອງຝັງອັນນີ້ນັ້ນເນາະ ປູກຝັງລ້ຽງສັດແມ່ນຫຍັງ ມັນກໍຕ້ອງໄດ້ໃຊ້ນ້ຳແມ່ນຫຍັງເດ້ ເຮັດໃຫ້ສັດສາວາສິ່ງຫຍັງກໍອາໄສກິນແບບຊ່ວງນັ້ນເລີຍໂຕນີ້ນະ. ຄືຕົວຢ່າງນີ້ແຫຼະນີ້ ທົ່ງນານີ້ນັ້ນເນາະ ເວລາເຂົາເຈົ້າໄຖນາ ຫວ່ານກ້າ ຫຼືວ່າບຳລຸງຮັກສາແມ່ນຫຍັງ ທີ່ນາແມ່ນຫຍັງຕ່າງໆນີ້ ຕ້ອງໄດ້ໃຊ້ນ້ຳຫຼາຍມະຫາສານນະ ເພາະວ່າເປັນຊ່ວງລະດູຝົນ ຊ່ວງເວລາຕ້ອງການນ້ຳອັນນີ້ນະ ເພື່ອວ່າຈະມາຄ້ຳຈຸນເນາະ ແລ້ວກໍມາເປັນທີ່ວ່າແຫຼ່ງນ້ຳທີ່ວ່າເຮັດໃຫ້ພືດພັນທັນຍາຫານແມ່ນຫຍັງຕ່າງໆໃນຕາມທົ່ງນານີ້ເນາະ ມັນດູດຊຶມໄດ້ດີ ເພາະວ່າມັນໄປຫຼໍ່ລ້ຽງມັນເດ້ ແລ້ວກໍເຮັດໃຫ້ພືດພັນທັນຍາຫານແມ່ນອຸດົມສົມບູນດີອັນນີ້ນະ. ກໍຖ້າວ່າມັນບໍ່ຕົກຫຼາຍນະ ວ່າມັນຕົກພໍດີເນາະ ອັນນີ້ນະ ເພາະວ່າມັນຄືກັບວ່າເຮົາໄປຫົດນ້ຳພືດພັນທັນຍາຫານແມ່ນຫຍັງເນາະ ແບບໃຫ້ມັນຂຽວອຸ້ມຖົມອຸດົມສົມບູນດີນະ ແລະ ມີຜົນຜະລິດທີ່ວ່າງອກງາມອັນນີ້. ຖ້າວ່າເຮົາປູກຜັກປູກຫຍັງຂາຍ ມັນກໍບໍ່ໄດ້ຫົດນ້ຳ ເພາະວ່ານ້ຳຝົນມັນຕົກມາຫຼາຍເດ້ ບັດນີ້ເຮັດໃຫ້ເຄື່ອງປູກຂອງຝັງຫຍັງອຸດົມສົມບູນ ແລ້ວກໍງອກງາມ ໄດ້ຮັບຜົນຜະລິດນີ້ຖືວ່າເຕັມເມັດເຕັມໜ່ວຍ. ອັນນີ້ຄືກັບນີ້ແຫຼະນີ້ ທົ່ງນານີ້ ຈັກໜ້ອຍກໍຈະໄດ້ກ່ຽວເລີຍ ເຫັນບໍ່ ເຂົ້າເຫຼືອງເຕັມທົ່ງ. ຊ່ວງລະດູຝົນນີ້ຫຍັງນີ້ມັນຕົກມາລະ ເຮັດໃຫ້ເຂົ້ານາມັນຍັງງາມໆນີ້ນະ ແລ້ວກໍເຮັດໃຫ້ມີດີຫຼາຍຢ່າງຢູ່ຫັ້ນແຫຼະ ຄັນຊິເວົ້າໄປນະ ກໍຈະໄດ້ພືດພັນທັນຍາຫານຫຍັງຕ່າງໆເນາະ ຂຽວອຸດົມສົມບູນດີ ອັນນີ້ນະ ມັນກໍມີຂໍ້ດີซ่ອນໄວ້ຫຼາຍຢ່າງ ເຮັດໃຫ້ເຄື່ອງປູກຂອງຝັງແມ່ນຫຍັງຫັ້ນນະ ອຸດົມສົມບູນດີຫັ້ນແຫຼະ. ອັນນີ້ມັນຂໍ້ດີເນາະ ອັນນີ້ນະ. ແຕ່ວ່າຖ້າວ່າມັນມີຝົນຕົກມາຫຼາຍເກີນໄປ ມັນກໍອາດຈະເຮັດໃຫ້ເປັນໄພທາງທຳມະຊາດເນາະ ຄືເຮົາຮູ້ກັນຫັ້ນແຫຼະ. ມັນອາດຈະຖ້ວມອັນນີ້ອັນນັ້ນ ຫຼືວ່າມັນຈະເກີດໄພນ້ຳຖ້ວມຄັ້ງຍິ່ງໃຫຍ່ ຄືທີ່ເຮົາຮູ້ຫັ້ນແຫຼະ ນີ້ນະ. ອັນນີ້ມັນເປັນຜົນກະທົບຮ້າຍແຮງ ສຳລັບທີ່ວ່າຊາວເຂົາອາໄສຢູ່ວ່າບ່ອນພູສູງໆ ແມ່ນຫຍັງຫັ້ນນີ້ ຕົກຫຼາຍກໍບໍ່ເປັນຫຍັງ ແຕ່ວ່າມັນກໍ ອັນໃດກໍມັນກໍຕ້ອງໃຫ້ມັນພໍດີເນາະ. ຖ້າວ່າມັນຫຼາຍເກີນໄປ ມັນກໍຈະສ້າງຄວາມກະທົບກະເທືອນ. ແຕ່ວ່າຄວາມລ່ຳລວຍນີ້ມັນກໍລວຍເທົ່າໃດແຮ່ງດີເທົ່ານັ້ນເນາະ. ແຕ່ວ່າບາງສິ່ງບາງຢ່າງນີ້ ຄືຕົວຢ່າງວ່ານ້ຳຝົນນີ້ ຖ້າວ່າມັນຕົກຫຼາຍເກີນໄປ ມັນກໍໄປກະທົບທາງອື່ນຫັ້ນນະ. ຖ້າວ່າມັນຕົກພໍດີພໍງາມ ເຮັດໃຫ້ພືດພັນທັນຍາຫານນີ້ອຸດົມສົມບູນ ຂຽວອຸ້ມທຸ່ມ ເປັນໂລກສີຂຽວຢ່າງແນ່ນອນອັນນີ້. ຖ້າວ່າບ່ອນມະນຸດເຮົາອາໄສຢູ່ເນາະ ພືດພັນທັນຍາຫານແມ່ນຫຍັງ ຈະເປັນສັດບົກສັດນ້ຳ ຫຼືວ່າສັດເຄິ່ງບົກເຄິ່ງນ້ຳຫຍັງກໍແລ້ວແຕ່ ຄືໂຕກົບໂຕຂຽດຫຍັງ ໂຕປູໂຕປາແມ່ນຫຍັງ ອາໄສທີ່ວ່າແຜ່ພັນຊ່ວງລະດູຝົນນະ ຄືໂຕກົບໂຕຂຽດຫຍັງ ມັນໄປໄຂ່ໄປອໍແມ່ນຫຍັງກໍແລ້ວແຕ່ເນາະ ກໍເຮັດໃຫ້ມັນພໍດີ ເຮັດໃຫ້ເຂົ້າປາອາຫານແມ່ນຫຍັງງອກເງີຍ ກໍຜົນຜະລິດກໍໄດ້ຮັບເຕັມເມັດເຕັມໜ່ວຍນະ. ແຕ່ວ່າຖ້າວ່າມັນຕົກຫຼາຍເກີນໄປ ມັນກໍຈະບໍ່ດີປານໃດ ເພາະວ່າຄືຕົວຢ່າງເນາະ ໄພນ້ຳຖ້ວມແມ່ນຫຍັງຕ່າງໆ ມັນຈະກະທົບຕໍ່ເພື່ອນມະນຸດ ຫຼືວ່າພໍ່ແມ່ພີ່ນ້ອງປະຊາຊົນຫຍັງກໍແລ້ວແຕ່ເນາະ ອັນນີ້ນະ. ແຕ່ວ່າຕາມພູຜາແມ່ນຫຍັງນີ້ ມັນກໍປອດໄພຢູ່ ເພາະວ່າຝົນຕົກມາ ມັນຫຼໍ່ລ້ຽງຕົ້ນໄມ້ໃບຫຍ້າ ພືດພັນທັນຍາຫານເນາະ ມັນອຸດົມສົມບູນດີນະ. ຈະສ້າງຜົນຜະລິດທີ່ວ່າອຸດົມສົມບູນ ແລ້ວກໍເຮັດໃຫ້ລາຍຮັບສູງ ອັນນີ້ນະ. ເພາະວ່າຄັນບໍ່ມີລະດູຝົນນີ້ ພືດພັນທັນຍາຫານມັນກໍຢາກຢູ່ບໍ່ໄດ້ປານໃດ ເພາະວ່າມັນຕ້ອງການນ້ຳຢ່າງມະຫາສານເນາະ ໄປຫຼໍ່ລ້ຽງຊີວິດມັນຫັ້ນນະ. ຖ້າວ່າຫາກຂາດນ້ຳ ມັນກໍຈະເຮັດໃຫ້ມັນກໍຢູ່ແບບອົດທົນອົດກັ້ນຫັ້ນແຫຼະ ສ່ວນຈະໄດ້ກິນນ້ຳເນາະ ຝົນຕົກລົງມານີ້ ມັນກໍຄືວ່າແຫຼະ ຖ້າວ່າມີຝົນຕົກລົງມາຫຍັງ ມັນກໍໄດ້ດູດຊຶມອັນນີ້ນັ້ນເນາະ ກໍເຮັດໃຫ້ພືດພັນທັນຍາຫານ ເຂົ້າປາອາຫານມັນຫຍັງງອກເງີຍໂຕນີ້ນະ. ຖ້າວ່າຕົກຫຼາຍເກີນໄປ ມັນກໍຈະໄປສ້າງຄວາມເສຍຫາຍ ຫຼືວ່າຜົນກະທົບ ຍົກຕົວຢ່າງວ່າໄພນ້ຳຖ້ວມ ອີ່ຫຍັງຄືແຖວນີ້ໄດ້ຮັບຜົນກະທົບມາ ຄືທີ່ຜ່ານມາຫັ້ນແຫຼະ ໂຕນີ້ນະ ວ່າຄັນມັນຕົກຫຼາຍມັນກໍຖ້ວມບ້ານຖ້ວມເມືອງເນາະ ໂຕນີ້ນະ. ຖ້າວ່າມັນຕົກພໍດີກໍ ມັນກໍສ້າງເສດຖະກິດ ຄືຕົວຢ່າງວ່າທົ່ວປະເທດຂອງພວກເຮົານີ້ ຝົນຕົກບ່ອນປອດໄພຫຍັງນີ້ ປູກຝັງລ້ຽງສັດຫຍັງກໍ ມັນກໍເປັນບ່ອນທີ່ວ່າພືດພັນທັນຍາຫານເນາະ ຈະເລີນເຕີບໂຕ ແລ້ວກໍຜົນຜະລິດເຕັມເມັດເຕັມໜ່ວຍ ສາມາດຂາຍ ແລ້ວກໍສ້າງຖານະຕົວເອງໄດ້ ອັນນີ້ນະ. ຂໍ້ດີມັນກໍຫຼາຍຢ່າງຢູ່ ແຕ່ວ່າໃຫ້ມັນມີພໍປະມານ ເພາະວ່າຝົນ ຖ້າວ່າມັນບໍ່ຕົກເນາະ ຄົນເຮົາມັນກໍຈົມ ຄັນມັນຕົກຫຼາຍກໍຈົມອີກ ມັນເປັນຈັ່ງຊີ້ນະ. ນີ້ແຫຼະ ເພາະວ່າອັນໃດມັນຫຼາຍເກີນໄປ ມັນອາດຈະສ້າງຜົນກະທົບເນາະ ບາງສິ່ງບາງຢ່າງນະ. ເພາະວ່ານີ້ກໍມັນຕົກສະໝ່ຳສະເໝີໃນຊ່ວງລະດູມັນນີ້ ຫ້າມມັນບໍ່ໄດ້ເນາະ ມັນກໍເຮັດໜ້າທີ່ຂອງມັນນະ ເຮັດໃຫ້ປະລິມານມັນ ນ້ຳມັນເພີ່ມຂຶ້ນ ອັນນີ້ ບາງບ່ອນມັນກໍໄປສ້າງຄວາມອຸດົມສົມບູນ ບາງບ່ອນມັນກໍມີຜົນກະທົບ ກໍຄືວ່າຫັ້ນແຫຼະ ມັນຫ້າມບໍ່ໄດ້ເລື່ອງລະດູຝົນ ໃນຊ່ວງມັນຕົກ ມັນກໍຕົກເນາະ ແຕ່ວ່າເຮົາຕ້ອງມີຄວາມຮັບຜິດຊອບວ່າຈັດລະບົບລະບຽບແນວໃດມັນຈະປອດໄພເນາະ. ເພາະວ່າຍົກຕົວຢ່າງ ເຮົາເຮັດສວນປູກຝັງລ້ຽງສັດອີ່ຫຍັງນີ້ ກໍຕ້ອງການນ້ຳແບບມະຫາສານໂຕນີ້ນະ. ຂໍ້ດີຂອງຝົນຕົກນີ້ ມັນເຮັດໃຫ້ສ້າງຊີວິດໃໝ່ຂຶ້ນມາຢ່າງນັບບໍ່ຖ້ວນ. ຍົກຕົວຢ່າງວ່າກົບຂຽດອີ່ຫຍັງເນາະ ມັນອາໄສໄປໄຂ່ໄປຫຍັງ ອາໄສໄປຫາກິນຊ່ວງຝົນຕົກ ອັນນີ້ນັ້ນ ວ່າແລ້ວມັນເຮັດໃຫ້ມັນມີການແຜ່ພັນ ມີຫຍັງ ແລ້ວກໍເຮັດໃຫ້ພືດພັນທັນຍາຫານຫຍັງອຸດົມສົມບູນ ການປູກຝັງລ້ຽງສັດມັນກໍສະດວກສະບາຍ ມັນກໍບໍ່ໄດ້ໃຊ້ນ້ຳມັນປະປາຫຼາຍນະ ມັນກໍປະຢັດລາຍໄດ້ແບບມະຫາສານເລີຍ ຄັນທົ່ວປະເທດພວກເຮົາເດ້ເນາະ ທຸກຄົນປະຢັດນ້ຳໄດ້ດີ ມັນກໍປະຢັດລາຍຮັບ ເພາະວ່າຝົນມັນກໍຕົກມາໃຫ້ແລ້ວນະ. ແລ້ວເພາະວ່າເອົານ້ຳຝົນນັ້ນເລີຍຫົດຜັກອີ່ຫຍັງ ເຮັດໃຫ້ພືດພັນທັນຍາຫານມັນຫຍັງອຸດົມສົມບູນດີ ຄືວ່າແຫຼະ ເຮັດໃຫ້ເສດຖະກິດກໍມັນກໍຟື້ນຟູເນາະ ນ້ຳນີ້ມັນໄປຫຼໍ່ລ້ຽງສິ່ງທີ່ມີຊີວິດ ຄືກັບມະນຸດເຮົານີ້ແຫຼະ ເຮົາຢູ່ແຕ່ລະມື້ນີ້ຢູ່ໄດ້ຍ້ອນນ້ຳນີ້ນະ ຄັນຮ່າງກາຍເຮົານີ້ຂາດນ້ຳມັນກໍຢູ່ບໍ່ໄດ້ ຄົນເຮົາມັນກໍຕ້ອງ ພືດພັນທັນຍາຫານມັນກໍຕ້ອງການຈັ່ງຊັ້ນແຫຼະ. ຖ້າວ່າອັນໃດມັນພໍດີ ມັນກໍສ້າງຄວາມສົມດຸນຕໍ່ໂລກສີຂຽວນີ້ເນາະ ມື້ນີ້ນະ. ເອົາ ມື້ນີ້ກໍຈະມາຈົບພຽງເທົ່ານີ້ກ່ອນ ເພາະວ່າຄັນຈະເວົ້າໄປແລ້ວມັນຫຼາຍເນາະ ມັນຈະມີຂໍ້ດີແລ້ວກໍຂໍ້ເສຍຫຼາຍຢ່າງ ແຕ່ວ່າອັນນີ້ເອົາສ່ຳນີ້ກ່ອນ ສະແດງວ່ານີ້ມັນກໍ ລະດູຝົນຕົກນີ້ມັນມີຂໍ້ດີແລ້ວກໍຂໍ້ເສຍເນາະ ເຮົາຈະຮັບມືມັນແນວໃດ ຕໍ່ໄປບາງເທື່ອຈະເວົ້າຕື່ມອີກອັນນີ້.